ສະບາຍດີທ່ານຜູ້ຊົມທີ່ເຄົາລົບ, ຍິນດີຕ້ອນຮັບທ່ານເຂົ້າສູ່ຂ່າວສານຕ່າງປະເທດ ແລະ ເຊິ່ງມື້ນີ້ຈະພາທ່ານມາຕິດຕາມຮັບຊົມກັນທີ່ຂ່າວ ທ່ານ ສີຈິ້ນຜິງ ສົ່ງໂທລະເລກຊົມເຊີຍເຖິງທ່ານ ມູເຊເວນີ ທີ່ໄດ້ຮັບເລືອກຕັ້ງເປັນປະທານາທິບໍດີອູກັນດາອີກສະໄໝ. ຫວ່າງມໍ່ໆມານີ້, ທ່ານ ສີຈິ້ນຜິງ ປະທານປະເທດຈີນ ໄດ້ສົ່ງໂທລະເລກຊົມເຊີຍເຖິງທ່ານ ໂຢເວລີ ກາກູຕາ ມູເຊເວນີ ທີ່ໄດ້ຮັບເລືອກຕັ້ງເປັນປະທານາທິບໍດີອູກັນດາອີກສະໄໝ. ເນື້ອໃນໂທລະເລກຊົມເຊີຍຂອງທ່ານ ສີຈິ້ນຜິງ ລະບຸວ່າ ຈີນ ແລະ ອູກັນດາ ມີໄມຕີຈິດມິດຕະພາບທີ່ເປັນມູນເຊື້ອ. ໃນຫຼາຍປີມໍ່ໆມານີ້, ສອງຝ່າຍໄດ້ສະໜັບສະໜູນເຊິ່ງກັນແລະກັນຢ່າງເດັດດ່ຽວໃນບັນຫາທີ່ພົວພັນກັບຜົນປະໂຫຍດໃຈກາງຂອງໃຜລາວ ແລະ ບັນຫາສຳຄັນທີ່ຕ່າງຝ່າຍຕ່າງເປັນຫ່ວງ. ການຮ່ວມມືທີ່ຕິດແທດຕົວຈິງໃນຂົງເຂດຕ່າງໆທີ່ໄດ້ຮັບໝາກຜົນອັນອຸດົມສົມບູນ. ການປະສານງານໃນວຽກງານພາກພື້ນ ແລະ ສາກົນມີປະສິດທິຜົນສູງ. ທ່ານປະທານາທິບໍດີ ມູເຊເວນີ ເປັນເພື່ອນເກົ່າທີ່ດີຂອງປະຊາຊົນຈີນ, ໂດຍໄດ້ສຸມໃສ່ຊຸກຍູ້ການພັດທະນາສາຍພົວພັນລະຫວ່າງສອງປະເທດເປັນເວລາດົນນານ. ຈີນສະແດງຄວາມຊົມເຊີຍຢ່າງສຸດໃຈກ່ຽວກັບເລື່ອງນີ້. ຂ້າພະເຈົ້າໃຫ້ຄວາມສຳຄັນໃນລະດັບສູງຕໍ່ການພັດທະນາສາຍພົວພັນລະຫວ່າງຈີນ-ອູກັນດາ. ຍິນດີສຸມຄວາມພະຍາຍາມຮ່ວມກັບທ່ານປະທານາທິບໍດີ ມູເຊເວນີ ລົງເລິກຄວາມໄວ້ເນື້ອເຊື່ອໃຈເຊິ່ງກັນແລະກັນດ້ານການເມືອງ, ສືບສານໄມຕີຈິດມິດຕະພາບທີ່ເປັນມູນເຊື້ອ, ຈັດຕັ້ງປະຕິບັດໝາກຜົນຂອງກອງປະຊຸມສຸດຍອດຂອງເວທີປຶກສາຫາລືການຮ່ວມມືຈີນ-ອາຟຣິກາ ທີ່ຈັດຂຶ້ນຢູ່ນະຄອນຫຼວງປັກກິ່ງໃຫ້ດີ, ຊຸກຍູ້ສາຍພົວພັນຄູ່ຮ່ວມມືຍຸດທະສາດຮອບດ້ານລະຫວ່າງຈີນ-ອູກັນດາໃຫ້ໄດ້ຮັບການພັດທະນາລົງສູ່ລວງເລິກ ເພື່ອສ້າງຄວາມຜາສຸກໃຫ້ແກ່ປະຊາຊົນສອງປະເທດໃຫ້ດີກວ່າເກົ່າ. ແລະ ຂ່າວນີ້ມາຕິດຕາມກັນທີ່ ເຂດທະຫານພາກໃຕ້ຂອງຈີນຈັດຕັ້ງກອງກຳລັງເພື່ອຊ່ວຍເຫຼືອເຮືອຂົນສົ່ງສິນຄ້າຕ່າງປະເທດທີ່ຫຼົ້ມຢູ່ເຂດທະເລໃກ້ເກາະຫວງຢຽນ. ເວລາປະມານ 1 ໂມງ 30 ຂອງວັນທີ 23 ມັງກອນ 2026 ເຂດທະຫານພາກໃຕ້ຂອງຈີນ ໄດ້ຮັບແຈ້ງຈາກພະແນກວຽກງານທາງທະເລເມືອງຊານຊາວ່າ ເວລາປະມານ 21 ໂມງ 30 ນາທີ ຂອງວັນທີ 22 ມັງກອນ 2026 ເຮືອຂົນສົ່ງສິນຄ້າຕ່າງປະເທດລຳໜຶ່ງ ທີ່ເດີນເຮືອມາຈາກຟີລິບປິນໄປສູ່ແຂວງກວາງຕຸງຂອງຈີນ ໄດ້ຫຼົ້ມຢູ່ເຂດທະເລທີ່ຢູ່ຫ່າງຈາກເກາະຫວງຢຽນ ໄປທາງທິດຕາເວັນຕົກສຽງເໜືອ 55 ໄມທະເລ ແລະ ຂາດການຕິດຕໍ່ຢູ່ເຮືອດັ່ງກ່າວມີລູກເຮືອ 21 ຄົນ. ພາຍຫຼັງໄດ້ຮັບການແຈ້ງ, ເຂດທະເລພາກໃຕ້ຂອງຈີນໄດ້ມີການຕອບຮັບຢ່າງວ່ອງໄວ, ໂດຍໄດ້ຈັດຕັ້ງກອງກຳລັງໄປຊ່ວຍເຫຼືອທັນທີ, ຈັດສົ່ງເຮືອບິນທະຫານໄປຊອກຄົ້ນຫາທາງອາກາດຢູ່ເຂດທະເລທີ່ເຮືອລຳດັ່ງກ່າວປະສົບໄພຢ່າງຕໍ່ເນື່ອງ. ສ່ວນເຮືອຕຳຫຼວດທະເລສອງລຳຂອງຈີນທີ່ກຳລັງຢູ່ບໍລິເວນໃກ້ເຂດປະສົບໄພກໍຮີບໄປຊ່ວຍເຫຼືອທັນທີພາຍຫຼັງໄດ້ຮັບຄຳສັ່ງ. ມາຮອດເວລາ 12 ໂມງ 30 ຂອງວັນທີ 23 ມັງກອນ ສາມາດຊ່ວຍເຫຼືອໄດ້ 17 ຄົນ, ໃນນັ້ນມີຜູ້ລອດຊີວິດ 14 ຄົນ, ເສຍຊີວິດສອງຄົນ ແລະ ອີກໜຶ່ງຄົນກຳລັງເລັ່ງຊ່ວຍກູ້ຊີວິດຢູ່ ແລະ ມາຮອດຕອນບ່າຍຂອງວັນທີ 25 ມັງກອນ 2026 ເຮືອກຳປັ່ນຂອງທະຫານຍາມຝັ່ງທະເລຈີນ ແລະ ເຮືອທະຫານຍາມຝັ່ງຟີລິບປິນ ໄດ້ສຳເລັດການຄົ້ນຫາໃນເຂດທະເລທີ່ເກີດເຫດການແລ້ວ. ແລະ ນັ້ນກໍແມ່ນຂ່າວສານຕ່າງປະເທດທີ່ໄດ້ນຳໃຫ້ທ່ານໄດ້ຕິດຕາມຮັບຊົມ ແລະ ມາຮອດນີ້ຂ່າວສານຕ່າງປະເທດກໍໄດ້ໝົດລົງພຽງເທົ່ານີ້. ພົບກັນໃໝ່ໂອກາດໜ້າ. ສຳລັບມື້ນີ້ ສະບາຍດີ.